ທ່ານ ທອງລຸນ ສີສຸລິດ ນາຍົກລັດຖະມົນຕີລາວ ໄດ້ເນັ້ນເລື່ອງການປະຕິບັດຕໍ່ຄຳສັ່ງເລກທີ 15 ກ່ຽວກັບການຄວບຄຸມການຕັດໄມ້ ແລະ ສົ່ງໄມ້ອອກ ໃນກອງປະຊຸມລັດຖະບານຄັ້ງທີ 1 ປະຈຳປີ 2018 ທີ່ຈັດຂຶ້ນໃນວັນທີ 22-23 ເດືອນມີນາຜ່ານມາວ່າ ໃຫ້ເຂັ້ມງວດໃນການກວດກາ ແລະ ປາບປາມ. ດັ່ງເຈົ້າໜ້າທີ່ປ່າໄມ້ທ່ານໜຶ່ງກ່າວຕໍ່ເອເຊຍເສລີ ໃນວັນທີ 26 ມີນານີ້ວ່າ: ໂອ້ ໂດຍລວມແລ້ວກໍໄດ້ຊາບຫັ້ນແຫຼະ ມີນະໂຍບາຍກ່ຽວກັບເລື່ອງໄມ້ເລື່ອງຕອກນີ້ຍາກແລ້ວ ການສືບຕໍ່ຈັດຕັ້ງປະຕິບັດຄຳສັ່ງເລກ 15 ນີ້ ແມ່ນໄດ້ສືບຕໍ່ປະຕິບັດ. ທ່ານກ່າວຕື່ມວ່າ ໃນກອງປະຊຸມລັດຖະບານເທື່ອນີ້ ນາຍົກລັດຖະມົນຕີລາວ ທ່ານ ທອງລຸນ ໄດ້ສັ່ງໃຫ້ຄະນະລັດຖະບານ, ເຈົ້າຄອງກຳແພງນະຄອນ, ບັນດາເຈົ້າແຂວງ ແລະ ຜູ້ແທນຈາກແຂວງຕ່າງໆ ໃຫ້ສືບຕໍ່ປະຕິບັດຄຳສັ່ງເລກທີ 15 ນຍ ຢ່າງເຂັ້ມງວດ, ໂດຍສະເພາະຫ້ອງການກະສິກຳ ໃຫ້ເອົາໃຈໃສ່ໃນການປົກປັກຮັກສາປ່າໄມ້ ພ້ອມທັງຕິດຕາມກວດກາ ບໍ່ໃຫ້ເອົາໄມ້ທ່ອນສົ່ງອອກ ແລະ ໃຫ້ປັບໃໝໃສ່ໂທດຜູ້ກະທຳຜິດຕາມຄຳສັ່ງສະບັບດັ່ງກ່າວ. ໃນກອງປະຊຸມຄະນະລັດຖະບານ, ເຈົ້າແຂວງ, ເຈົ້າຄອງກຳແພງນະຄອນ ແລະ ເຈົ້າໜ້າທີ່ຈາກແຂວງຕ່າງໆ ກໍໄດ້ຕີລາຄາໃນໄລຍະທີ່ຜ່ານມາວ່າ ການຈັດຕັ້ງປະຕິບັດຕໍ່ຄຳສັ່ງດັ່ງກ່າວ ກໍມີຄວາມຄືບໜ້າດີ. ຫຼາຍແຂວງໄດ້ສັ່ງປິດໂຮງງານໄມ້ໃນເຂດປ່າປົກປ້ອງ ແລະ ປ່າສະຫງວນຫຼາຍໂຮງງານ ແລະ ພ້ອມທັງໂຮງເລື່ອຍ ແລະ ໂຮງຊອຍໄມ້ໄດ້ 1,186 ແຫ່ງ. ແຕ່ເຖິງຢ່າງໃດກໍຕາມ, ໃນບາງແຂວງກໍຍັງມີການລັກລອບຂົນໄມ້ໄປຂາຍຕ່າງປະເທດຢູ່. ການກວດກາໂຮງເລື່ອຍໄມ້ກໍມີການຊັກຊ້າ. ດັ່ງຕົວຢ່າງໃນກາງປີ 2017 ເຈົ້າໜ້າທີ່ແຂວງອັດຕະປື ສາມາດຍຶດລົດຂົນໄມ້ທີ່ຜິດກົດໝາຍໄປຫວຽດນາມໄດ້ 27 ຄັນ ແລະ ໃນທ້າຍປີ 2017 ຢູ່ແຂວງຊຽງຂວາງ ກໍສາມາດຍຶດໄມ້ໄດ້ 13,000 ແມັດກ້ອນ ຈາກກຸ່ມຄ້າໄມ້ທ່ອນທີ່ຜິດກົດໝາຍ.